ລຸ້ນກັນໄດ້ບໍ່ນີ້? ແມ່ດີຫາບແຕງມາຂາຍເຮີ້ຍລະ. ຫາບມາແຕງໄປຂາຍຢູ່ບ້ານພຸ້ນແຫຼະ. ໜັກແຮງເລີຍທຸກຄົນເອີຍ ນ້ຳເຊາະ. ມາອັບເດດລ່າສຸດທຸກຄົນ ນ້ຳຖ້ວມມື້ວານນີ້ເນາະ ພໍນ້ຳລົດລົງມາກະນະ ແບ່ງແຍກສອງບ້ານນະ ບ້ານດຽວກັນເນາະ ແຕ່ວ່າພໍນ້ຳລົດແລ້ວ ນ້ຳເປັນແບ່ງແດນໃຫ້ຮຽບຮ້ອຍເລີຍນີ້. ເພິ່ນອອກມາເບິ່ງ. ເປັນໃດລຸງຕີ ໄດ້ບ່ອນທຳມາຫາກິນແລ້ວບໍ່? ເຮົາກໍໄດ້ເຮັດຄົວອູແລ້ວເດ້ບາດນີ້ ເຮົາຄົວອູໄວ້ແລ້ວ. ບໍ່ໄດ້ ເຮົາຍັງໄຄໄດ້ໄປທາງຄົວອູເຮົາ. ນ້ຳມາແບ່ງແຍກເນາະ ເສຍຫາຍ ຜົນເສຍຫາຍ ນ້ຳຖ້ວມມື້ວານນີ້. ຂຶ້ນມາຫາຍກັນອີກ. ເອົາເບິ່ງ. ຄັກແນ່ເດ້ນະ ບັກຈັກ. ໄປໂລດ ຢູ່ບ້ານ ຢູ່ບ້ານວຽງໄຊເດີທຸກຄົນນີ້. ມື້ວານນີ້ນ້ຳຖ້ວມເບິດເນາະ ພໍນ້ຳລົດລົງມາກໍຖະໜົນຂາດເລີຍນີ້. ລຸ້ນກັນໄດ້ບໍ່ນີ້? ບໍ່ໄດ້ເນາະ. ແມ່ດີຫາບແຕງມາຂາຍເຮີ້ຍລະ. ຕະຫຼາດເດ້ ຕະຫຼາດເດ້ ຕະຫຼາດນີ້ລະ ຕະຫຼາດນີ້ລະ. ສ່ຳຕະຫຼາດ ຕະຫຼາດນັດ ຕະຫຼາດເຊົ້າບໍ່? ຫາບມາແຕງໄປຂາຍຢູ່ບ້ານພຸ້ນແຫຼະ ແບ່ງຄົນລະບ້ານແລ້ວນະ. ເອົາມາແຕງມາຂາຍຢູ່ທາງຂາດເລີຍພີ່ນ້ອງນີ້ ພຸ້ນ ແຕງໄຮ່ ເພິ່ນເອົາແຕງໄຮ່ມາຂາຍ. ໜັກແຮງເລີຍທຸກຄົນເອີຍ ນ້ຳເຊາະ. ອຸ້ຍ ນ້ຳເຊາະເຈື່ອນນະ ໂງຍເລີຍເຮືອນນີ້ ເຮືອນແຄມທົ່ງນາເນາະນີ້ ນ້ຳມາໂຕນລົງມານີ້ ນ້ຳເຊາະດິນໄປນີ້.